ໃນງານພິທີມອບລາງວັນນາງແບບປະຕິທິນຮ້ານຄຳສີດາລາຊະວົງ ປະຈຳປີ 2018. ຊື່ອາລີນາ ພີລະວົງ. ເຂົ້າຮ່ວມໃນໂຄງການຄົ້ນຫານາງແບບປະຕິທິນຮ້ານຄຳສີດາລາຊະວົງປີນີ້. ເອົາຖາມຄວາມຮູ້ສຶກເບື້ອງຕົ້ນກ່ອນ ທີ່ວ່າຕົວເອງຜ່ານເຂົ້າຮອບທຳອິດມາແລ້ວ. ທຳອິດກໍມີທາງທີມງານໂທມາ ກໍຮູ້ສຶກດີໃຈຫຼາຍ ແລ້ວກໍຕື່ນເຕັ້ນ ບໍ່ຄິດວ່າແບບຊິໄດ້ຫັ້ນນະ. ຫຼັງຈາກໂທມາປັບ ແມ່ນແທ້ບໍ່? ຄິດບໍ່ວ່າແມ່ນແທ້ບໍ່? ເພິ່ນກໍຖາມຢ້ຳອີກວ່າແມ່ນແທ້ບໍ່? ປະມານນີ້. ແລ້ວເພິ່ນຕອບມາວ່າ? ຕອບວ່າແມ່ນ. ແລ້ວຫຼັງຈາກນັ້ນເດ້ ມີຄວາມຫວັງ ຫຼັງຈາກທີ່ເຮົາຜ່ານເຂົ້າສູ່ຮອບຕໍ່ໄປແລ້ວ ເຮົາມີຫວັງຫຍັງໄວ້ວ່າ ເຮົາໄດ້ຕັ້ງຄວາມຫວັງໄວ້ບໍ່? ທຳອິດກະຕັ້ງຢູ່ ແຕ່ວ່າກະໄດ້ກະໄດ້ ບໍ່ໄດ້ກະບໍ່ເປັນຫຍັງ ເອົາໄວ້ເປັນບົດຮຽນ. ໂດຍ. ແລ້ວໂຄງການປະກວດໃນຄັ້ງນີ້ນີ້ ສຳລັບວານີລາແລ້ວເນາະ ໄດ້ຮຽນຮູ້ຫຍັງແດ່ຈາກໂຄງການ? ກະໄດ້ຮຽນຮູ້ຫຼາຍຢ່າງ ບໍ່ວ່າຈະເປັນການຖ່າຍແບບ ແລ້ວກະໄດ້ໝູ່ໃໝ່ໆຫຼາຍຄົນ. ໂດຍ. ໃຊ້ເວລາດົນເນາະໃນການຖ່າຍ. ໂດຍ ດົນ. ເມື່ອຍບໍ່? ເມື່ອຍ ເມື່ອຍແຮງ. ເຮັດງາມກໍເມື່ອຍຫວາ? ເມື່ອຍ. ຢືນງາມຊື່ໆນີ້ກໍເມື່ອຍ. ເມື່ອຍ ໃສ່ສົ້ນສູງກໍເມື່ອຍແລ້ວ. ອໍ ໂດຍໆໆ ຊັ້ນໃຫ້ອາລີນານີ້ຝາກໃຫ້ກັບທຸກຄົນທີ່ກຳລັງເບິ່ງຢູ່ໃນ ກ່ຽວກັບຜົນງານຖ່າຍປະຕິທິນຂອງເຮົາ. ໂດຍ ກະຂໍຝາກປະຕິທິນຮ້ານຄຳສີດາລາຊະວົງປີ 2018 ໂດຍ. ຊື່ສຸລິກັນຍາ ເຊີນວິໄລເຈົ້າ. ຊື່ຫຼິ້ນຊື່? ຊື່ເຈນນີ້. ໂດຍ. ສຳລັບໂຄງການຄົ້ນຫານາງແບບປະຕິທິນຮ້ານຄຳສີດາລາຊະວົງໃນປີນີ້ນີ້ ເຮົາໄດ້ອັນດັບ? ອັນດັບທີສາມ. ອັນດັບທີສາມ. ໂດຍ ເຮົາຖືວ່າເປັນອັນດັບຮອງຊະນະເລີດ. ແມ່ນລະ ຮອງຊະນະເລີດ. ໄດ້ຮັບເງິນລາງວັນ? ເປັນເງິນສົດ 5 ລ້ານກີບກັບຄຳ 2 ສະຫຼຶງ. ວ້າວ ຮູ້ສຶກຈັ່ງໃດແດ່ກັບຕຳແໜ່ງນີ້? ຮູ້ສຶກດີໃຈຫຼາຍ ດີໃຈຫັ້ນແຫຼະ ດີໃຈ. ດີໃຈເລີຍລະ. ແລ້ວກ່ອນໜ້ານີ້ຄືຕັ້ງແຕ່ຮອບທຳອິດທີ່ເພິ່ນໃຫ້ສົ່ງຮູບເຂົ້າປະກວດນີ້ ມີຄວາມຫວັງຫຍັງບໍ່? ທຳອິດກະບໍ່ມີຫວັງແຫຼະ ເພາະວ່າເຫັນຄົນສົ່ງຮູບໄປຫຼາຍອີ່ຫຼີ ແລ້ວກະມີແຕ່ຄົນງາມໆອີກພ້ອມ. ເຮົາກໍເລີຍວ່າລໍຖ້າວ່າໄດ້ບໍ່? ກະລອງເບິ່ງ ໄດ້ບໍ່ໄດ້ກະບໍ່ເປັນຫຍັງ. ໃນທ້າຍທີ່ສຸດແລ້ວ ສຸດທ້າຍເຮົາກະໄດ້ເຂົ້າຮອບນຳເພິ່ນ. ອໍ ມີໜ້າເຂົ້າຮ່ວມເນາະ. ໂດຍ. ນີ້ ຄັນເວົ້າເຖິງກ່ຽວກັບການຍ່າງແບບແລ້ວນີ້ ອັນນີ້ເປັນຄັ້ງທີເທົ່າໃດລະ? ຍັງບໍ່ເຄີຍເດີນແບບ ບໍ່ເຄີຍປະກວດຫຍັງ. ແມ່ນຫວາ? ບໍ່ເຄີຍປະກວດເລີຍ. ອັນນີ້ຄືໂຄງການທຳອິດອີກ? ແມ່ນແລ້ວ. ວ້າວ ໄດ້ຫຍັງແດ່ຈາກໂຄງການນີ້? ກະໄດ້ປະສົບການ ໄດ້ຖ່າຍແບບ ໄດ້ອີ່ຫຍັງຫັ້ນແຫຼະ ໄດ້ຫຼາຍໆຢ່າງ ແລ້ວກະໄດ້ໝູ່ພ້ອມ ໄດ້ໝູ່ໃໝ່. ໂດຍ. ເນາະ ໂອເຄ ຝາກຜົນງານແດ່ກ່ຽວກັບປະຕິທິນໃນປີ 2018. ໂດຍ ກະຝາກຕິດຕາມຜົນງານເນາະ ຖ່າຍແບບປະຕິທິນຮ້ານຄຳສີດາລາຊະວົງປີ 2018 ເດີ. ຊື່ເອມີ ຈັນທະປັນຍາ. ຊື່ຫຼິ້ນຊື່ວ່າ? ເອມີເນາະ. ເອມີເລີຍ. ໂດຍ. ຊື່ເອມີເລີຍ. ໂດຍ. ມາຈາກ? ມາຈາກແຂວງຄຳມ່ວນ. ອໍ ໂດຍພື້ນຖານແລ້ວແມ່ນຢູ່ພຸ້ນເລີຍບໍ່ ຫຼືວ່າມາອາໄສຢູ່ວຽງຈັນ? ມາອາໄສຢູ່ວຽງຈັນ ແຕ່ວ່າຄອບຄົວພໍ່ແມ່ຈະຢູ່ຄຳມ່ວນ. ອໍ ໂດຍ. ເຈົ້າເນາະ ໂຄງການນີ້ຖາມໄດ້ວ່າເປັນໂຄງການໃນການແບບວ່າເຂົ້າຮ່ວມປະກວດນີ້ ເປັນໂຄງການທີເທົ່າໃດລະ? ຖ້າເປັນໂຄງການທີ່ປະກວດເນາະ ກໍໂຕນີ້ກໍຈະເປັນໂຄງການທີສອງທີ່ມີເຄີຍປະກວດມາ. ໂດຍ. ນັ້ນເປັນໂຄງການທີສອງ. ໂດຍ. ມັກຮັກທາງດ້ານນີ້ໂດຍສະເພາະ? ໂດຍ ກະດ້ານນີ້ກໍເປັນດ້ານທີ່ເຮົາຖະໜັດສຸດເນາະ ກະໂດຍ ກະມັກໃນການເຮັດຈັ່ງຊີ້ ກະເລີຍແບບລອງເຂົ້າປະກວດເບິ່ງ. ເນາະ ແລ້ວຄືວ່າໄປສຶກສາຢູ່ຕ່າງປະເທດມາ ແມ່ນຮຽນດ້ານນີ້ເລີຍຫວາ? ໂອ້ ບໍ່ເນາະ ຮຽນບິສເນັສເນາະ ຢູ່ຕ່າງປະເທດ ບໍ່ໄດ້. ກ່ຽວກັບໂຄງການດັ່ງກ່າວນີ້ ເອມมี่ໄດ້ຫຍັງແດ່ຈາກໂຄງການນີ້? ໂອ້ ກໍໄດ້ຫຼາຍຢ່າງເລີຍເນາະ ໄດ້ຮຽນຮູ້ກັບ ໄດ້ປະສົບການໃໝ່ໆ ຮຽນຮູ້ກັບທີມງານທີ່ບໍ່ເຄີຍຮູ້ຈັກມາກ່ອນເນາະ ການເຮັດວຽກຂອງເພິ່ນກໍຊິບໍ່ຄືກັນເນາະ ເຮົາກໍໄດ້ປະສົບການຫຼາຍຢ່າງເຕີບເນາະ ຈາກໂຄງການນີ້. ອໍ ເນາະ ຄັນຊັ້ນແລ້ວ ເອ ນີ້ເປັນປະຕິທິນທີ່ເອມมี่ຖ່າຍເທື່ອທຳອິດຫຼືບໍ່? ໂດຍ ເປັນປະຕິທິນທຳອິດເລີຍ. ວ້າວ ຝາກຜົນງານຈັດເຕັມໄປເລີຍເອມมี่. ໂດຍ ກໍຝາກຜົນງານເນາະ ຮ້ານຄຳສີດາລາຊະວົງເນາະ ສີນາງສາວໃນປີ 2018 ຈາກຮ້ານຄຳສີດາລາຊະວົງ ຝາກນຳແດ່ເດີ. ຈ້າ ຂອບໃຈຫຼາຍເດີ. ໂດຍ ຊື່ວ່ານາງສຸທິດາ ອະນຸສິນ ມາຈາກແຂວງສະຫວັນນະເຂດ. ວ້າວ ໄດ້ຮັບອັນດັບທີ ອັນດັບທີໜຶ່ງ. ນີ້ ຮູ້ສຶກຈັ່ງໃດແດ່ກັບລາງວັນທີ່ຕົວເອງໄດ້ຮັບກັບໂຄງການດັ່ງກ່າວ? ໂດຍ ຮູ້ສຶກດີໃຈຫຼາຍ ແລ້ວກະຕື່ນເຕັ້ນຫຼາຍອີກ ບໍ່ຄິດວ່າຕົວເອງຊິໄດ້ ເພາະວ່າທຸກຄົນທີ່ເຂົ້າມາແຂ່ງຂັນກະມີແຕ່ຜູ້ງາມໆເບິດເລີຍ. ເນາະ ຕັ້ງແຕ່ໂຄງການທີ່ເລີ່ມມານີ້ ໄດ້ຫຍັງແດ່ຈາກໂຄງການດັ່ງກ່າວນີ້? ໂດຍ ຕັ້ງແຕ່ເລີ່ມໂຄງການມາກະຄືໄດ້ປະສົບການໃໝ່ໆໃນການຖ່າຍແບບ ແລ້ວກະໄດ້ພົບປະໝູ່ເພື່ອນໃໝ່ໆ ໄດ້ປະສົບການໃນວົງການການຖ່າຍແບບຕ່າງໆ. ທີ່ຈິງແລ້ວມັກດ້ານນີ້ໂດຍສະເພາະ? ໂດຍ ກະສົນໃຈຢູ່ ແຕ່ວ່າບໍ່ເຄີຍເຮັດຈັກເທື່ອ. ໂອ້ ອັນນີ້ເປັນຄັ້ງທຳອິດ? ແມ່ນ ຄັ້ງທຳອິດ. ໂອ້ ເອົາເປັນວ່າຝາກແດ່ກ່ຽວກັບຜົນງານຂອງຕົວເອງເນາະ ວ່າປະຕິທິນເຮົານີ້ກຽມທີ່ຈະອອກໄປແລ້ວ ຝາກໃຫ້ທຸກຄົນຕິດຕາມແດ່. ໂດຍ ກະຝາກໃຫ້ທຸກຄົນຕິດຕາມປະຕິທິນໃນປີ 2018 ຂອງຮ້ານຄຳສີດາລາຊະວົງດ້ວຍ.